ຊິພາມາເບິ່ງຂະບວນການເຮັດຊາເນາະ ຂອງໄປໂຊ.com. ຊານີ້ແມ່ນເຮົາເຮັດມາຈາກ ອັນນີ້ແມ່ນຕູ້ອົບເນາະ ຕູ້ອົບທັນສະໄໝ ໂພນ ຕູ້ອົບທັນສະໄໝເດີ ຊາກູທຽນເນາະ ມັນດີຕໍ່ສຸຂະພາບ ດີຕໍ່ສຸຂະພາບ ແລ້ວກະບຳລຸງທ່ານຊາຍ ທ່ານຍິງກະດີ. ອຸນຫະພູມນີ້ເຮົາຈະບໍ່ໃສ່ແຮງເນາະ ເຮົາໃສ່ແຕ່ ໃສ່ 45 ກ່ອນ ໃຊ້ເວລາອົບດົນໆ. ເຮົາມາເບິ່ງວ່າພາຍໃນ 2 ມື້ຜ່ານໄປ ຂະບວນການເຮັດຊາເປັນຈັ່ງໃດ? ໂອ້ ມັນແຫ້ງສະໜິດແລ້ວ ພຸ້ນ ແຫ້ງສະໜິດແລ້ວ ແຫ້ງສະໜິດແລ້ວ. ຈາກຕອນກູທຽນເນາະ ຕອນບັກໃຫຍ່ ແຫ້ງຈົນສະໜິດ. ຖ້າເຮົາຕາກແດດ ຫຼືວ່າຍ່າງຄາເນາະ ມັນຈະບໍ່ແຫ້ງສະໜິດຈັ່ງຊີ້ນະ. ອັນນີ້ແຫ້ງສະໜິດເລີຍ ມັນຈະບໍ່ອອກສະປໍເນາະ ຫຼືວ່າບໍ່ເປັນຂົນ ບໍ່ເຮັດໃຫ້ມັນຊື້ນ. ຕໍ່ໄປຊິໄດ້ຄົ້ນຄວ້າຈັດຊື້ເນາະ ປະເພດອົບ ຜະລິດຕະພັນກະສິກຳ ຂອງປ່າຂອງດົງ ໄປໃສ່ລ່ອງແວ່ງ ສູນວິໄຈລ່ອງແວ່ງ.